ລອງມາຄິດແບບນີ້ເບິ່ງບໍ? ຄິດແບບນັກລົງທຶນລະດັບໂລກ ວ່າເຂົາຄິດແບບໃດ? ມັນແຕກຕ່າງຈາກນັກລົງທຶນມືສະໝັກຫຼິ້ນແບບເຮົາແບບໃດ? ຖ້າວ່າເລື່ອງແນວຄວາມຄິດເນາະ ຫຼືວ່າ mindset ນີ້ ມັນເປັນໂຕຕັດສິນເລີຍເດ້ ວ່າຄົນຄົນໜຶ່ງນະ ຈະລົງທຶນໃຫ້ປະສົບຜົນສຳເລັດບໍ່ ຫຼືວ່າຈະລົ້ມເຫຼວ. ຄວາມຄິດນີ້ແຫຼະເປັນໂຕຕັດສິນ. ຖ້າงั้ນສິ່ງທຳອິດເນາະ ເຮົາຕ້ອງມາປັບແນວຄວາມຄິດຂອງເຮົາກ່ອນ ໃຫ້ປັບສິ່ງທີ່ຢູ່ໃນຫົວກ່ອນ ແລ້ວຈັ່ງມາປັບໃນການລົງມືເຮັດໃນແຕ່ລະມື້. ໂຕນີ້ສຳຄັນຫຼາຍ. ວ່າເລື່ອງແນວຄວາມຄິດຂອງນັກລົງທຶນລະດັບໂລກເນາະ ຕາມທີ່ຂ້ອຍໄດ້ໄປອ່ານຢູ່ໃນປຶ້ມ ຕາມທີ່ໄດ້ໄປເສີດຫາຂໍ້ມູນ ກະມີຫຼາຍຄົນເນາະ ມີຫຼາຍຄົນເລີຍ. ແຕ່ກະແນ່ນອນ ມັນຈະມີແນວຄວາມຄິດທີ່ຄ້າຍໆກັນ ສຳລັບຄົນທີ່ເຂົາເຈົ້າລົງທຶນແລ້ວປະສົບຜົນສຳເລັດລະດັບໂລກວ່າຊັ້ນຊະເນາະ ເອົາແບບລະດັບໂລກເລີຍເນາະ. ໂຕທີໜຶ່ງ ຄືປູ່ ວໍເຣັນ ບັຟເຟັດເນາະ. ວໍເຣັນ ບັຟເຟັດນີ້ຫຼາຍໆຄົນກໍໜ້າຈະຮູ້ດີເນາະ ຫຼືວ່າໃຜຍັງບໍ່ຮູ້ນີ້ລອງໄປເສີດຫາເບິ່ງ ກໍຄືການຮັກສາເງິນຕົ້ນຂອງເຮົາ ກ່ອນທີ່ວ່າຈະໃຫ້ໄດ້ກຳໄລ. ໂຕນີ້ນີ້ແມ່ນເນາະ ຕາມທີ່ຂ້ອຍຄິດເບິ່ງ ຄືເຮົາເອົາເງິນໄປລົງທຶນນີ້ນະ ເຮົາຕ້ອງຄຳນຶງເຖິງວ່າ ເງິນກ້ອນນີ້ນີ້ ເຮັດຈັ່ງໃດລະ ມັນຈັ່ງຢູ່ກັບເຮົາໄດ້ດົນທີ່ສຸດ ເຖິງແມ່ນວ່າມັນບໍ່ໄດ້ກຳໄລແບບຄູນ 100 ຫຼືວ່າຄູນ 1000 ຢ່າງໜ້ອຍເນາະ ເງິນຂອງເຮົາ ມັນກະຍັງຢູ່ຫັ້ນເນາະ. ເອີ້ນວ່າເຮົາຕ້ອງເຮັດຈັ່ງໃດກໍໄດ້ເນາະ ຫາວິທີຈັ່ງໃດກໍໄດ້ລົງທຶນ ແລະ ໃຫ້ເງິນຂອງເຮົານັ້ນ ເງິນຕົ້ນເນາະ ວ່າແລ້ວກໍເງິນຕົ້ນທຶນຂອງເຮົາຫັ້ນແຫຼະ ໃຫ້ມັນຢູ່ກັບເຮົາດົນທີ່ສຸດເນາະ. ອັນນີ້ຄືໂຕທີໜຶ່ງ. ບໍ່ວ່າຈະໄດ້ກຳໄລໜ້ອຍກໍຢ່າມັນ ຢ່າງໜ້ອຍເຮົາກະຍັງບໍ່ໄດ້ເສຍຕົ້ນທຶນໄປເນາະ ໃຫ້ຄິດແບບນີ້. ກະຕາມທີ່ຂ້ອຍໄດ້ໄປເສີດຫາເນາະ ເສີດຫາກະແນ່ນອນເນາະ ວ່າເລື່ອງການໃຫ້ຄວາມສຳຄັນກັບຕົ້ນທຶນ ຫຼືວ່າເງິນຂອງເຮົານີ້ ມັນໄດ້ປັບປ່ຽນແນວຄວາມຄິດຂ້ອຍເລີຍເນາະ. ຄືຂ້ອຍໄດ້ເທຣດ ໄດ້ລົງທຶນໃນປັດຈຸບັນ ຂ້ອຍກະພະຍາຍາມທີ່ຈະເອົາກຳໄລນ້ອຍໆເນາະ ພະຍາຍາມເຊບເອົາຕົ້ນທຶນຂອງເຮົາ ມັນຈະເປັນການດີຫັ້ນນະເນາະ. ອັນນີ້ຄືໂຕທີໜຶ່ງເດ້ເນາະ ແລະ ໂຕທີສອງຕໍ່ມາເນາະ ວ່າເລື່ອງແນວຄວາມຄິດ ເບິ່ງຜົນກຳໄລ ຫຼືວ່າຜົນຕອບແທນແບບໄລຍະຍາວເນາະ ຕ້ອງອົດທົນ ຕ້ອງໃຊ້ເວລາແດ່ໂຕນີ້ເນາະ. ໂຕນີ້ສຳຄັນຫຼາຍເດີທຸກຄົນເດີເນາະ ສຳຄັນຫຼາຍ. ບໍ່ວ່າເຮົາຈະໄປເຮັດທຸລະກິດບໍ່ ຫຼືວ່າລົງທຶນຕົວໃດເນາະ ຖ້າເຮົາຫວັງພຽງແຕ່ລວຍໄວນີ້ ມັນເປັນໄປໄດ້ຍາກເນາະ. ຖ້າงั้ນຕ້ອງມີຄວາມອົດທົນເນາະ ເບິ່ງການລົງທຶນຂອງເຮົານີ້ເປັນໄລຍະຍາວ 5 ປີ 10 ປີ ຫຼືວ່າ 20 ປີ ຫຼືວ່າຫຼາຍກວ່າຫັ້ນເນາະ. ທຸກຄົນອາດຈະໄດ້ຍິນຄຳວ່າ ພະລັງຂອງດອກເບ້ຍທົບຕົ້ນ ຖ້າເວລາຜ່ານໄປ ຈະເຫັນຜົນແນ່ນອນເນາະ ສຳລັບໂຕນີ້ເນາະ. ແລະ ໂຕຕໍ່ມາທຸກຄົນເນາະ ວ່າເລື່ອງອາລົມເນາະ ນັກເທຣດລະດັບໂລກ ຫຼືວ່ານັກລົງທຶນລະດັບໂລກນີ້ ເປັນຄົນທີ່ຄວບຄຸມອາລົມຂອງຕົວເອງໄດ້ ບໍ່ໂລບ ແລ້ວກໍບໍ່ຢ້ານຈົນເກີນໄປເນາະ. ໂຕນີ້ລອງຄິດເບິ່ງເນາະ ຕົວເອງວ່າເຮົາເປັນຄົນທີ່ມີຄວາມໂລບບໍ່ ຫຼືວ່າຈັ່ງໃດ? ອັນນີ້ຕ້ອງໄດ້ຖາມຕົວເອງເນາະ ເພາະວ່າແຕ່ລະຄົນບໍ່ຄືກັນເນາະ. ຖ້າงั้ນເຮົາກໍເບິ່ງຕົວເອງວ່າ ມັນໃກ້ຄຽງກັບແນວຄວາມຄິດຂອງນັກລົງທຶນລະດັບໂລກແລ້ວບໍ່? ແລະ ວິທີຄວບຄຸມອາລົມເດ ເຮົາຈະເຮັດຈັ່ງໃດເນາະ? ໂຕນີ້ແຫຼະຄືບັນຫາເນາະ. ໂຕນີ້ກໍຖືວ່າສຳຄັນຫຼາຍເດີທຸກຄົນເດີເນາະ. ຖ້າໃຜທີ່ລົງທຶນດ້ວຍອາລົມຄວາມຮູ້ສຶກນີ້ ເຈົ້າກຽມໂລດເນາະ ເຈົ້າກຽມທີ່ຈະເສຍເງິນລົງທຶນ ຢູ່ໃນວົງການເທຣດການລົງທຶນນີ້ໄດ໋ ກຽມໂລດເນາະ. ຖ້າເປັນໄປໄດ້ນີ້ ຕ້ອງເບິ່ງດີໆເນາະ ຢ່າໃຊ້ອາລົມເດັດຂາດເນາະ. ຖ້າໃຊ້ອາລົມໜ້ອຍດຽວນີ້ ກຽມໂລດ ເຈົ້າມີໂອກາດທີ່ຈະເຈັງ ເຈັງໄດ້ແນ່ນອນເນາະ. ກະແນ່ນອນທຸກຄົນເນາະ ວ່າເລື່ອງອີກຢ່າງ ເລື່ອງທີ່ວ່າຕາມແຜນເນາະ ການເຮັດຕາມແຜນການທີ່ຕົວເອງໄດ້ວາງຫັ້ນແຫຼະເນາະ ແຕ່ວ່າເຮົາມີວິໄນ ວິໄນສູງເນາະ. ຄົນທີ່ເປັນນັກເທຣດ ນັກລົງທຶນລະດັບໂລກນີ້ ວິໄນສູງຫຼາຍເນາະ. ໂຕນີ້ນີ້ຍອມຮັບເນາະ ຍອມຮັບເລີຍ. ມີວິໄນເນາະ, ມີແຜນແລ້ວເຮັດຕາມແຜນນັ້ນໄດ້ແບບສະໝ່ຳສະເໝີ, ເຮັດໄດ້ແບບທຸກມື້ເນາະ. ຄືເດືອນນີ້ເຮົາວາງແຜນມາຊິ DCA ລົງທຶນເນາະ ຈຳນວນແບບ 100 ກະເດືອນຕໍ່ໄປກະ 100 100 ເຮັດໄດ້ເປັນປະຈຳວ່າຊັ້ນຊະເນາະ, ເຮັດໄດ້ແບບສະໝ່ຳສະເໝີເນາະ. ອັນນີ້ຄືເປັນຄົນທີ່ແບບຮັກສາວິໄນໄດ້ເນາະ, ອັນນີ້ຄືສຳຄັນຫຼາຍເນາະ, ອັນນີ້ກະສຳຄັນຫຼາຍ ຕາມທີ່ຂ້ອຍໄດ້ໄປຖາມເນາະ, ຖາມ ບໍ່ວ່າຈະເປັນ AI ບໍ່ເນາະ ໃນປັດຈຸບັນ ວ່າຖາມ ເສີດຫາຂໍ້ມູນຫຍັງຕ່າງໆຫັ້ນແຫຼະເນາະ. ທຸກຢ່າງຄວາມຮູ້ທີ່ໄດ້ໃໝ່ໆມານີ້ເກີດຈາກການຕັ້ງຄຳຖາມເດ້ທຸກຄົນເນາະ, ການຕັ້ງຄຳຖາມເນາະ. ແລະມັນເຊື່ອມໂຍງກັບໂຕຕໍ່ມາເນາະ, ກໍຄືແນວຄວາມຄິດໃນການສຶກສາຮຽນຮູ້ຢ່າງຕໍ່ເນື່ອງເນາະ. ນັກລົງທຶນເນາະ ລະດັບໂລກ ຄົນທີ່ເກັ່ງໆ ເຂົາເຈົ້າມັກທີ່ຈະອ່ານໜັງສື ອ່ານທຸກມື້ເນາະ, ອ່ານມື້ລະຫຼາຍໆໜ້າເນາະ, ປີໜຶ່ງຫຼາຍໆຫົວເນາະ. ບໍ່ວ່າຈະເປັນການອ່ານໜັງສື ການຟັງພອດແຄສເນາະ, ຫຼັກໆແມ່ນຈະອ່ານໜັງສືເນາະ. ນັກລົງທຶນລະດັບໂລກເນາະ ສ່ວນຫຼາຍແມ່ນມັກໃນການອ່ານໜັງສື, ແລ້ວກໍມີໜັງສືອອກມາຂາຍກະຫຼາຍເນາະ. ເພາະວ່າຫຍັງ? ໂລກໃນປັດຈຸບັນເນາະ ມັນເອີ້ນໄດ້ວ່າກ້າວກະໂດດແບບໄວຫຼາຍ, ໄວເລີຍແຫຼະເນາະ. ຖ້າເຮົາບໍ່ເປັນຄົນທີ່ມັກຮັກໃນການສຶກສາ, ຮຽນຮູ້, ພັດທະນາຕົນເອງນີ້ ເຮົາຖອຍຫຼັງເນາະ, ເຮົາບໍ່ໄດ້ຢູ່ບ່ອນເກົ່າເດ້, ເຮົາຖອຍຫຼັງເນາະ, ເຮົາຖອຍຫຼັງເລີຍແຫຼະ. ຖ້າงั้ນຕ້ອງໄດ້ສຶກສາຮຽນຮູ້ຢູ່ເປັນປະຈຳ. ຄືເຮົາເທຣດ ຄືເຮົາລົງທຶນຄືກັນ, ຕະຫຼາດໃນແຕ່ລະມື້ມັນກໍບໍ່ຄືເກົ່າ, ມັນປ່ຽນໄປທຸກມື້ທຸກມື້ເລີຍນະ. ມື້ນີ້ເປັນແບບໜຶ່ງ, ມື້ໜ້າອີກແບບໜຶ່ງເນາະ. ຖ້າงั้ນທຸກຄົນເນາະ, ຖ້າວ່າຢາກທີ່ຈະປະສົບຜົນສຳເລັດແທ້ໆ ເຮົາຕ້ອງສຶກສາຮຽນຮູ້ໄປເລື້ອຍໆຫັ້ນແຫຼະເນາະ, ຕ້ອງສຶກສາຮຽນຮູ້ຫຼາຍໆຢ່າງ. ໂອເຄເນາະທຸກຄົນເນາະ, ວ່າເລື່ອງແນວຄວາມຄິດເນາະ ຂ້ອຍກໍໄດ້ສະຫຼຸບມາປະມານນີ້ເນາະ, ລອງໄປຄິດເບິ່ງເນາະ. ຫຼັກໆເນາະ ວ່າເລື່ອງການລົງທຶນເນາະ ມັນກໍມີຄວາມສ່ຽງຢູ່ແລ້ວເນາະ, ມີຄວາມສ່ຽງເນາະ, ມັນກໍມີໄດ້ມີເສຍ. ກະແນ່ນອນເນາະ ຖ້າວ່າເຮົາຜິດພາດເນາະ ເຮົາກໍຕ້ອງຍອມຮັບມັນໃຫ້ໄດ້ເດ້ເນາະ, ຜິດພາດແລ້ວກໍຕ້ອງຍອມຮັບມັນໃຫ້ໄດ້. ບໍ່ມີໃຜດອກ ລົງທຶນລະບໍ່ເຄີຍຜິດພາດເລີຍເນາະ. ກ່ອນທີ່ວ່າຈະປະສົບຜົນສຳເລັດ ກໍຕ້ອງຮຽນຮູ້ຈາກຄວາມຜິດພາດເນາະ, ລົ້ມລຸກຄຸກຄານ ລອງຜິດລອງຖືກເນາະທຸກຄົນເນາະ. ໂອເຄ ສຳລັບຄລິບນີ້ທຸກຄົນເນາະ ກະຢາກໃຫ້ທຸກຄົນລອງປັບແນວຄວາມຄິດຂອງຕົນເອງເນາະ ໃຫ້ມັນຄ້າຍກັບນັກລົງທຶນລະດັບໂລກວ່າຊັ້ນຊະ. ຂ້ອຍເອງກໍພະຍາຍາມສຶກສາຮຽນຮູ້ໄປຢູ່ເນາະ, ເພາະວ່າຍັງບໍ່ທັນໄດ້ເກັ່ງເດ້ເນາະ. ກະໂຕໃດທີ່ເປັນຄວາມຮູ້ ຄິດວ່າມັນດີເນາະ ກະເອົາມາແຊ ເອົາມາແບ່ງປັນໃຫ້ກັບທຸກຄົນເນາະ. ສຶກສາພັດທະນາເນາະ ຕົນເອງໄປພ້ອມໆກັນທຸກຄົນເນາະ, ວ່າເລື່ອງການເທຣດການລົງທຶນເນາະ. ຖ້າວ່າເຮົາຢາກປະສົບຜົນສຳເລັດທາງດ້ານນີ້ເນາະ, ອະນາຄົດບໍ່ມີໃຜຮູ້ທຸກຄົນເນາະ, ເພາະວ່າກຸ່ມຄົນທີ່ໜ້ອຍເນາະ ທີ່ວ່າຈະປະສົບຜົນສຳເລັດ. ຖ້າงั้ນໃນເມື່ອໄດ້ລົງມືເຮັດແລ້ວ ກະຕ້ອງລົງມືເຮັດໃຫ້ເຕັມທີ່ເນາະ, ປັບແນວຄວາມຄິດຂອງຕົວເອງກ່ອນເນາະ. ໂຕນີ້ສຳຄັນຫຼາຍເດີທຸກຄົນເດີເນາະ. ໂອເຄ ສຳລັບຄົນທີ່ໄດ້ຮັບຊົມມາຮອດຕອນນີ້ກະຂອບໃຈທຸກຄົນເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມຄລິບນີ້ໃຫ້ແດ່ເນາະ, ແລ້ວເຮົາມາເຈີກັນໃໝ່ໃນຄລິບຕໍ່ໄປ.